ອັນນີ້ເພິ່ນຂຸດຫຍັງຊະນີ້ລູກ? ເພິ່ນຊິເຮັດຫຍັງອັນນີ້? ເຮັດແບບ ເຮັດຫ້ອງນ້ຳ. ເພິ່ນຊິເຮັດຫ້ອງນ້ຳ. ໂດຍ. ແຕ່ວ່າຍັງບໍ່ໄດ້ມີທໍ່ມີຫຍັງລົງເນາະ. ໂດຍ. ພີ່ນ້ອງເອີຍເນາະ. ໂອ້ ເດິກຊ່ຳນີ້ເນາະ ເພິ່ນຂຸດກະ ກະສົງກະສີເຕັມປຶກຢູ່ທາງພຸ້ນ ທຸກວ່າຊັ້ນຊະ ພີ່ນ້ອງເອີຍເນາະ. ແກ້ໄຂ 6 ປີແລ້ວ ມັນກະຜຸພັງ. ໂອ້ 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 ມັນຫຼອກໄປແລ້ວອັນນີ້ເນາະ. ຈັກມັນຊິລົມຫົວກຸດມາມື້ໃດກໍຊິເອົາໄປແລ້ວເດ້ນີ້ ພີ່ນ້ອງເອີຍ. ອໍ ຕົ້ນໝາກມຸງໝາກມີ້ລາວ ພີ່ນ້ອງເອີຍເນາະ ລຳຢູ່ທາງນັ້ນ ເນາະ. ຕັ້ງໃຈຮຽນເດີລູກຫຼ້າເດີ. ໂດຍ. ອັນນີ້ເປັນຍອດເງິນທີ່ຊິເອີ້ນແມ່ປ້າເພິ່ນສົ່ງມາໃຫ້ເຈົ້າກໍໄດ້ເດີ. ໂດຍ. ເນາະ ນົບມືເອົາອີ່ຫຼະ. ຂອບໃຈບ່າວເດີ. ອັນດຽວຊິໃຫ້ຂອບໃຈທາງ ໂດຍ ແມ່ເພິ່ນພຸ້ນເດີເນາະ. ໂດຍ. ແມ່ນຸຍໆ ຊື່ເພິ່ນເດີ. ໂດຍ. ຂອບໃຈເພິ່ນແດ່. ຂອບໃຈເດີແມ່ເດີ. ໂດຍ ອວຍພອນໃຫ້ເພິ່ນນຳ ຢູ່ດີມີແຮງເດີ. ຢູ່ດີມີແຮງເດີ. ສຸຂະພາບແຂງແຮງ. ສຸຂະພາບແຂງແຮງ. ໝັ້ນຍືນ. ໝັ້ນຍືນ. ລ່ຳລວຍ ລ່ຳລວຍເດີ. ລ່ຳລວຍ ລ່ຳລວຍເດີ. ຊັ້ນລະ ໂອ້ຍ ນີ້ພີ່ນ້ອງເອີຍ. ໂອ້ຍ ລະວັງຫົວຕຳເດ້ ເຮັດເຮືອນຕັນທາງອັນຫ້ອງນ້ຳບາດນີ້ເນາະ ມັນກໍເລີຍເຂົ້າຍາກແຫຼະ ກົ້ມໄປຢູ່. ຈັກປີແລ້ວຢູ່ນຳເຈົ້າຂາທຽມນີ້ ຈັກປີແລ້ວ? 10 ປີແລ້ວຂ້ອຍ. ໄດ້ຢູ່ຊະພີ່ນ້ອງເອີຍເນາະ ເຫັນລາວຍ່າງ ຍ່າງໃຫ້ເຮົາເບິ່ງແດ່ ຍ່າງນັ້ນບໍ່ ໄດ້ຢູ່ບໍ່ ຍ່າງມາພີ້. ຍ່າງແຄ່ນີ້ໄດ້. ໂອ້ ຍ່າງຮອດທາງມັນຍ່າງບໍ່ໄດ້ ມັນເຈັບ. ສະບາຍດີ. ມາພີ້ ມາຮົ່ມກ່ອນ ມາຮົ່ມກ່ອນ ຮ້ອນແດດ. ໂອ້ ໃສ່ຊຸດຂາວງາມແທ້ມື້ນີ້ເນາະ. ເອີຍ ເບິ່ງ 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 ຕິດໝາກລະເບີດໃສ່ກ່ອນເນາະ. ໃຜກໍຢາກຟັງແຕ່ສຽງເຈົ້າ ເວົ້າດັງໆເດີມື້ນີ້ເດີ. ໂດຍ. ພີ່ນ້ອງເອີຍເນາະ. ໂອ້ ມາ ມາ ມາພີ້ ມາພີ້. ຫັ້ນ ເຈົ້າວ່າເປັນໄຂ້ໄປຈັກອີ່ລະ? ໂດຍ. ກິນຢາຢູ່ບໍ່? ໂດຍ. ກິນຢາຫຍັງແດ່ມື້ນີ້ ກິນຢາດີໄຂ້ຢູ່ບໍ່? ໂດຍ. ພີ່ນ້ອງເອີຍ ນ້ອງເພິ່ນ ໂລກໂຕນີ້ມັນມາແຮງດຽວນີ້ ພີ່ນ້ອງເອີຍເນາະ. ເຂົ້າຮົ່ມກ່ອນ. ເອົາ ພີ່ນ້ອງເອີຍເນາະ ກ່ອນອື່ນ ທັກທາຍສະບາຍດີປ້າລຸງອີກຮອບໜຶ່ງແດ່ເນາະ. ສະບາຍດີ ພີ່ນ້ອງເອີຍເນາະ. ເອົາ ອັນນີ້ບ້ານສະກີພີນໃຫຍ່ເດີພີ່ນ້ອງເດີເນາະ. ມື້ນີ້ກະທາງບ່າວຈັນກະຍັງບໍ່ທັນໄດ້ກັບເນາະ ຕອນເຊົ້າໆ ມື້ນີ້ມາຫານ້ອງ ນ້ອງນາງນ້ອຍບໍ່? ໂດຍ. ຊື່ນາງເນາະ ເຈົ້າເນາະ. ໂດຍ. ນາງນ້ອຍນະ ພີ່ນ້ອງເອີຍເນາະ ບໍ່ແມ່ນນ້ອງຫຼ້ານ້ອຍເດ້. ພໍ້ແຕ່ຄົນຊື່ນ້ອຍໆເນາະ ອັນດຽວນີ້ພີ່ນ້ອງເອີຍ. ນາງນ້ອຍ ບ້ານສະກີພີນໃຫຍ່ ພີ່ນ້ອງເອີຍເນາະ. ມື້ນີ້ກະທາງບ່າວຈັນ ເຈົ້າເວົ້າມື້ນັ້ນວ່າເຈົ້າຢາກອັນຂະໜົມເດ້ເນາະ. ໂດຍ. ເອົ້າ ເປັນໄຂ້ຢູ່ ຊິກິນໄດ້ບໍ່ຊະບັດນີ້ລູກຫຼ້າ? ບໍ່ເນາະ ໄດ້ຢູ່ດອກເນາະ. ໂດຍ. ບໍ່ຕ້ອງກິນຫຼາຍເດີ. ເອີຍ ພີ່ນ້ອງເອີຍ ບໍ່ໄດ້ໄປໂຮງຮຽນບໍ່ຊະມື້ນີ້? ຢຸດຄືເກົ່າ. ຢ້ານຊຸມອ້າຍ ອັນຊຸມລະບ່າວມາບໍ່ພໍ້ບໍ່? ໂດຍ. ກໍເລີຍຢູ່ ກໍເປັນເພິ່ນເປັນໄຂ້ແດ່ເພິ່ນ ພີ່ນ້ອງເອີຍເນາະ ກໍບໍ່ໄດ້ໄປວ່າຊັ້ນຊະເນາະ. ເຈົ້າກໍອັນຖືໝວກຖືຫຍັງນີ້ກໍບໍ່ມີບໍ່? ກຸບໃສ່ບໍ່ມີບໍ່? ໂດຍ. ບໍ່ມີ. ເນາະ ເອົາ ຖ້າແປັບໜຶ່ງເດີ ດຽວເຮົາຈັ່ງເມືອເບິ່ງເຮືອນເຈົ້າເນາະ. ໂອ້ ເພິ່ນເຮັດຫຍັງອັນນັ້ນເດ້ ເຮືອນເພິ່ນຫັ້ນ ພີ່ນ້ອງເອີຍ. ເພິ່ນກຳລັງ ອັນ ອ້າຍລາວກຳລັງຕໍ່ເຕີມຢູ່ເນາະ. ແປັບໜຶ່ງພີ່ນ້ອງ ຫາຂະໜົມກ່ອນ. ມາ ນີ້ ມື້ນີ້ລະບ່າວຊື້ຂະໜົມມາຝາກນຳເນາະ. ໂດຍ. ສົບໜຶ່ງເລີຍ. ແລ້ວກໍມີເນາະ ມາຕົ້ມກິນ. ໄປ ດຽວເຮົາພາກັນຍ່າງເມືອເບິ່ງເຮືອນກ່ອນ ພີ່ນ້ອງເອີຍເນາະ. ເອົາ ຫວນຄືນມາຫານ້ອງເພິ່ນອີກຮອບໜຶ່ງເດີ ມື້ນີ້ພີ່ນ້ອງເອີຍ. ເຂົ້າລະດູຮ້ອນເຕັມໂຕເນາະ ຮ້ອນສອງມື້ນີ້ພີ່ນ້ອງເອີຍ ເພື່ອໄດ້ໄຄຍ່ອຍເນາະ. ໃສ່ເສື້ອໜາໆນີ້ກໍບໍ່ແມ່ນວ່າຫຍັງເດ້ພີ່ນ້ອງເອີຍ ມັນແຫ້ມ. ໂອ້ ທາງນີ້ກໍນັ່ງຫາເຫົາໃຫ້ກັນຢູ່ເນາະ ເຕັມປຶ້ງຢູ່ພີ່ນ້ອງເອີຍ. ໃຫ້ ໂທ້ ນີ້ແຫຼະພີ່ນ້ອງເອີຍເນາະ ມາມື້ນັ້ນ ມາມື້ນັ້ນພາບມືດພາບມົວແດ່ມື້ນັ້ນພີ່ນ້ອງເອີຍ. ສະບາຍດີ ເອີຍ ສະບາຍດີ ສະບາຍດີລູກ. ມາແຕ່ເມື່ອວານນີ້ບໍ່ໄດ້ເຊົາເລີຍ ເຈັບຫົວ. ເອົ້າ ບໍ່ສະບາຍເນາະ. ໂດຍ ອ້າຍ ສະບາຍດີເດີຕຸພໍ່. ເອົາອີ່ຫຼ້າ ເອົານີ້ໄວ້ ເອົາໄວ້ທາງເຮືອນ. ລະວັງຫົວຕຳນີ້ເດ້ເນາະ. ຈັກເພິ່ນຊິເຮັດຊົງໄປແບບໃດເຮືອນນີ້ພີ່ນ້ອງເອີຍເນາະ. ບັນໄດຄືຊິເຂົ້ານີ້ບໍ່ ບັນໄດນະແມ່? ໂດຍ ໂດຍ ເຂົ້າທາງພຸ້ນ ຄັນໃຊ້ປູນີ້. ໂອ້ ອັນນີ້ກໍຊິອັດອອກມາພີ້ເລີຍບໍ່? ໂດຍ. ຄືເຫັນອັນເພິ່ນເຮັດຢູ່ມື້ກີ້ນີ້ບໍ່? ອັນນັ້ນບໍ່ ລູກຊາຍເຈົ້ານະ? ບໍ່ ພີ່ນ້ອງ ອັນນັ້ນພໍ່ບ້ານພລອງຫັ້ນ ສອງຄົນຫັ້ນ. ຜູ້ໜຶ່ງໄປຊື້ນັ້ນ ຈັກໄປຊື້ຕະປູ ໄປຊື້ຕະປູແປດ. ໂອ້ຍ ເອົ້າ ອາບນ້ຳໃຫ້ລູກບໍ່? ອັນນັ້ນບໍ່ລູກ ອັນວ່າລູກໃພ້ອະ? ໂດຍ ລູກໃພ້ແຫຼະນັ້ນ. ອໍ ເອີ ນາງນີ້ລູກໄດ້ສະບາຍ ກິນຢາເບົາ ກໍປັດຈຸບັນໃຜກໍຊິມາ ເບົາວຸ່ນ. ເບົາວຸ່ນ ເບົາວຸ່ນຊື້ໃຫ້ຢາ. ຊື້ຢາດີໄອ ຢາດີເຈັບຫົວ ຢາດີຫວັດ. ກິນແລ້ວເນາະ ກິນຢູ່ບໍ່? ກິນແລ້ວ. ກິນແລ້ວກະກິນນ້ຳຫຼາຍໆເດີ ມັນອາກາດມັນຮ້ອນມື້ນີ້ພີ່ນ້ອງເອີຍເນາະ. ຍ່າງມາພີ້ລະ ຍ່າງມາພີ້ ມາພີ້ ມາພີ້ເນາະ. ລະວັງຫົວຕຳນີ້ເດ້ເຮີ້ຍເນາະ. ເອົາເນາະ ພີ່ນ້ອງເນາະ ຫຼາຍຄູ່ຫຼາຍຄົນວ່າຢາກໄດ້ຍິນນ້ອງເພິ່ນເວົ້າໃຫ້ຫຼາຍກວ່ານີ້ ພີ່ນ້ອງເອີຍ. ເວົ້າແຕ່ເກົ່າແຫຼະ ມີແຕ່ແມ່ເວົ້າລາວເນາະ. ຫຼາຍຄູ່ຫຼາຍຄົນນະ ເປັນຄົນເວົ້າບໍ່ຫຼັງເນາະ ເວົ້າຄ່ອຍ ຖາມຫຍັງກໍຕອບຄຳ ຖາມຄຳຕອບຄຳ ພີ່ນ້ອງເອີຍເນາະ. ເຈົ້າໄປໂຮງຮຽນເຈົ້າກໍຕອບຄູອາຈານຢູ່ບໍ່? ໂດຍ. ຫຍັງເດ້ທາງນັ້ນພີ່ນ້ອງ ເພິ່ນອາບນ້ຳໃຫ້ລູກບໍ່? ເນາະ ອັນນີ້ເພິ່ນຕອກໄມ້ລຽງລຳແບບຊີ້ເນາະ ອັນນີ້ເນາະ ມັນເປັນໄມ້ມັນບໍ່ຊື່ກັນນີ້ ມັນກະເຮືອນມັນກະຊິຄົດຊິໂຄ້ງແຫຼະ ອັນນີ້ ອັນນີ້ນະ ນີ້ເນາະ ແມ່ນບໍ່? ເຮົາ ມັນບໍ່ຕົງກັນນີ້ພີ່ນ້ອງເອີຍ. ຊິເຮັດໄປແບບໃດອັນນີ້ເນາະ? ເພິ່ນຊິເອົາແປ້ນແບບໃດໃສ່ນີ້ແມ່? ເພິ່ນຊິເອົາແປ້ນແບບໃດກໍ່ໃສ່? ຊິເອົາສັບໄມ້ກະພາກເອົາບໍ່? ໂດຍ ສັບໄມ້ກະພາກ ສັບໄມ້ກະພາກຢູ່. ໂອ້ ຫຼານນັ້ນ ຫຼານນັ້ນຍັງວຽກກໍແມ່ພາປູນີ້ດົນ ໂອ້ ລູກເອີຍ ແລ້ວຫຼານເຮັດວຽກກ່ອນ ເຮັດໃຫ້. ເອົາເນາະ ຈັກເພິ່ນຊິເຮັດຮູບຊົງແບບໃດ ພີ່ນ້ອງ ຍັງເບິ່ງບໍ່ອອກ. ນີ້ກໍຈ້າງເພິ່ນບໍ່ອັນນີ້? ບໍ່ ເຂົາຊ່ອຍ. ໂອ້ ເພິ່ນມາຊ່ອຍເຮັດຊ່ອຍ. ໂດຍ ພີ່ນ້ອງເອີຍເນາະ ເອົາເນາະ ມີສັງກະສົງກະສີແລ້ວ ຍັງແຕ່ຂາດປູ ແລ້ວກໍກັບອັນແອ້ມເນາະ. ໂດຍ. ພໍຕໍ່ເຕີມ ພໍໄດ້ນອນໃຫ້ອັນລູກໃພ້ກັບລູກຊາຍນອນ ວ່າຊັ້ນຊະ. ໂດຍ. ອີ່ຫຼ້າກິນເຂົ້າກັບຫຍັງມື້ນີ້? ກິນເຂົ້າກັບໝີ່ໄວ. ໝີ່ໄວອີກແລ້ວ. ໂດຍ. ບ່າວບຸນມາຖາມວານນີ້ກໍມາວ່າໝີ່ໄວເນາະ. ເອີຍ ແຊບຢູ່ບໍ່? ໂດຍ. ຕົ້ມແລ້ວກໍກິນເລີຍເນາະ ກິນກັບເຂົ້າບໍ່? ໂດຍ. ໂອ້ ພີ່ນ້ອງເອີຍ ບ່າວຈັນກໍບໍ່ໄດ້ຊື້ອັນຂອງກິນມາໃຫ້ເພິ່ນຊ້ຳມື້ນີ້ເນາະ ພີ່ນ້ອງ. ບ່າວຈັນເສຍນະ ຈື່ລະບ່າວໄດ້ຢູ່ເນາະ. ຈື່ແລ້ວ ຊື່ລະບ່າວເດີ. ບ່າວຈັນເດີ ລະບ່າວຊື່ອັນບ່າວຈັນເດີ. ໂດຍ. ເນາະ ມື້ນີ້ກໍເອົາໝີ່ມາໃຫ້ເພິ່ນຄືເກົ່າອີກ. ໂອ້ຍເນາະ ລາວກໍກິນແຕ່ໝີ່ແລ້ວອັນນີ້ ພີ່ນ້ອງເອີຍ. ລືມໄປ ເພາະວ່າວານນີ້ກໍລາວເວົ້າໝີ່ ໝີ່ຢູ່ ພີ່ນ້ອງເອີຍເນາະ. ມື້ນີ້ກໍເອົາໝີ່ອີກແລ້ວວ່າຊັ້ນ. ນີ້ແຫຼະພີ່ນ້ອງເອີຍ ມື້ນັ້ນມາບໍ່ເຫັນພາບແຈ້ງປານໃດມື້ນັ້ນເນາະ. ມື້ນີ້ມາຊັດແຈວມື້ນີ້ພີ່ນ້ອງເອີຍເນາະ. ໄປລະ ມາພີ້ ຍ່າງມາເບິ່ງມຸມກວ້າງໆພີ້ເນາະ. ຮອດໃສ ຮອດໃສ ອັນເດີ່ນຊຸມເຈົ້ານີ້ເນາະ. ນີ້ບໍ່? ຢູ່ຕົ້ນໄມ້. ອໍ ພີ້ບໍ່? ມາ ມາ ມາພີ້ ມາພີ້ເນາະ. ພາເພິ່ນເລາະເບິ່ງບໍລິເວນຮອບໆກ່ອນ ພີ່ນ້ອງເອີຍເນາະ. ອັນນັ້ນເປັນຂຸມຫຍັງຊະລູກຫຼານນີ້? ເອົາມາພີ້. ໂອ້ຍ ຮ້ອນເດ້ພີ່ນ້ອງເອີຍ. ອັນນີ້ເພິ່ນຂຸດຫຍັງຊະນີ້ລູກ? ເພິ່ນຊິເຮັດຫຍັງອັນນີ້? ເຮັດຫ້ອງນ້ຳ. ເພິ່ນຊິເຮັດຫ້ອງນ້ຳ. ໂດຍ. ແຕ່ວ່າຍັງບໍ່ໄດ້ມີທໍ່ມີຫຍັງລົງເນາະ. ໂດຍ. ພີ່ນ້ອງເອີຍເນາະ. ໂອ້ ເດິກຊ່ຳນີ້ເນາະ ເພິ່ນຂຸດກະ ກະສົງກະສີເຕັມປຶກຢູ່ທາງພຸ້ນ. ໂອ້ ກາງຄ່ຳກາງຄືນມາລະວັງເດ້ນີ້ພີ່ນ້ອງ. ອັນນີ້ໜ້າຊິແມ່ນມານີ້ເນາະ ເດີ່ນເຈົ້າເນາະ. ໂດຍ. ເລາະໄປນີ້ ອັນເຮືອນຫຼັງນີ້ບໍ່ແມ່ນບໍ່ ເຮືອນເຈົ້າ? ບໍ່ ເຮືອນເຂົາ. ເຮືອນກໍ່ ອັນນີ້ເຮືອນເພິ່ນ ແດນລາວນີ້ພີ່ນ້ອງເອີຍ ຮອດແຕ່ນີ້ເນາະ ໄປນີ້ ວ່າຊັ້ນຊະ. ໄປຍ່າງພາລາວບ່າວຍ່າງເຂົ້າເບິ່ງ ຄືຮົກແທ້ນີ້ເນາະ. ໄມ້ ເປັນມັນເປັນອີ່ຫຍັງເພິ່ນຮ່ອນຢູ່ນີ້ເລີຍ ອັນນີ້ພີ່ນ້ອງເອີຍ. ມາເບິ່ງຫ້ອງນ້ຳເພິ່ນມື້ອັນຍັງແຈ້ງກ່ອນບັດນີ້ພີ່ນ້ອງເອີຍເນາະ. ກະຍັງດີເພາະວ່າລາວກະມີຫ້ອງນ້ຳເດ້ພີ່ນ້ອງເອີຍເນາະ. ບາງຄອບຄົວນີ້ບໍ່ມີຫ້ອງນ້ຳນະເນາະ. ອັນນີ້ລາວຍັງວ່າມີຫ້ອງນ້ຳ ແຕ່ວ່າຫ້ອງນ້ຳກະຖືວ່າ ໂອ້ຍເນາະ ຈັກປີແລ້ວນີ້ຫ້ອງນ້ຳເຮັດນີ້? 6 ປີນີ້. 6 ປີນີ້ແຫຼະ. ໂດຍ. ພີ່ນ້ອງເອີຍເນາະ ພໍບັງໜ້ອຍໜຶ່ງ ພໍໄດ້ປົດທຸກວ່າຊັ້ນຊະ ພີ່ນ້ອງເອີຍເນາະ ແກ້ໄຂ. 6 ປີແລ້ວ ມັນກະຜຸພັງ. ໂອ້ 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 ມັນຫຼອກໄປແລ້ວນີ້ເນາະ. ຈັກມັນຊິລົມຫົວກຸດມາມື້ໃດກໍຊິເອົາໄປແລ້ວເດ້ນີ້ພີ່ນ້ອງເອີຍ. ອໍ ຕົ້ນໝາກມຸງໝາກມີ້ແລ້ວພີ່ນ້ອງເອີຍເນາະ ລຳຢູ່ທາງນັ້ນ ເນາະ. ອັນນີ້ເປັນນ້ຳປະປາບໍ່? ໂດຍ. ອໍ ນະ. ແອອັດຢູ່ພີ່ນ້ອງ ເຮືອນລາວມັນບໍ່ໄດ້ກວ້າງເດ້ເນາະ ມີທໍ່ແຄບໆນີ້. ຈັກຊິເຮັດຈັ່ງໃດພີ່ນ້ອງເອີຍ ຊິຫາທາງຊ່ອຍນ້ອງເພິ່ນຈັ່ງໃດເນາະ. ພວກເຮົາກໍໄດ້ແຕ່ເປັນກະບອກສຽງໃຫ້ນີ້ແຫຼະພີ່ນ້ອງເອີຍເນາະ. ໄປ ມາພີ້ ມັນເປັນອັນນ່າ ຄ້າຍໆຂີ້ສີກແລ້ວແດ່ຢູ່ນີ້ພີ່ນ້ອງເອີຍ ມັນກໍມີກິ່ນແດ່ເນາະ. ອຶບ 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 ໂອ້ໂຫ ຮ້ອນພີ່ນ້ອງເອີຍ. ມາພີ້ລູກຫຼ້າ ມາຢືນພີ້ເນາະ ໃຫ້ບ່າວເຜິ້ງຢູ່ພຸ້ນ. ແຈ້ງຢູ່ບໍ່ຢູ່ນີ້? ໄດ້ຢູ່ເນາະ. ນັ່ງລົງລູກຫຼ້າ. ເອີຍ 7 ຂວບພີ່ນ້ອງເອີຍ ນ້ອງເພິ່ນອາຍຸ 7 ຂວບເນາະ. ຖາມຫຍັງກໍຕອບໄດ້ ແຕ່ວ່າລາວເວົ້າບໍ່ຄ່ອຍເກັ່ງນະເນາະ. ອາຍບໍ່? ມີຄົນມາເຄີຍມາຖ່າຍເຈົ້າບໍ່? ໂດຍ. ມີຢູ່ເນາະ. ໂດຍ. ແຕ່ກ່ອນບໍ່? ເປັນເຂດເກົ່າຂອງທາງລຸງເຮີມເພິ່ນ ພີ່ນ້ອງເອີຍເນາະ. ຖາມທາງລຸງເຮີມວ່າ ລາວເຄີຍຊ່ອຍເຫຼືອເບື້ອງຕົ້ນແຕ່ປີກ່ອນພຸ້ນເນາະ. ແຕ່ປີກ່ອນແຫຼະ ທີນີ້ແຫຼະ ກໍເລີຍບໍ່ໄດ້ເຂົ້າມາ ລາວວ່າ ພີ່ນ້ອງເອີຍເນາະ. ກໍໄດ້ເກີດໃຫ້ບ່າວຕຽງກັບບ່າວລີມື້ນັ້ນເນາະ ເພິ່ນມາພົບມາພໍ້ນ້ອງນ້ອຍ ເພິ່ນກໍເລີຍຕາມມາ ແລ້ວກໍພໍ້ເປັນເຮືອນຫຼັງນີ້ແຫຼະ ວ່າຊັ້ນຊະ ພີ່ນ້ອງເອີຍເນາະ. ໂອ້ຍ ພໍໄປເຮັດໄຮ່ ພີ່ນ້ອງເອີຍເນາະ ໄປຖາງໄຮ່ຖາງສວນ ແລະ ຢຽບກັບລະເບີດ ໄປກັບເມຍສອງຄົນ ເມຍນະເສຍຊີວິດເລີຍ. ພໍ່ນີ້ຂາຂາດ ພີ່ນ້ອງເອີຍ ແລ້ວເບື້ອງນີ້ກໍພິການເລີຍນະເນາະ. ແມ່ນີ້ກໍໜ້າຊິເປັນກ່ຽວກັບເສັ້ນປະສາດ ໄດ້ລູກຜູ້ທີໜຶ່ງ ຜູ້ທີສອງ ຜູ້ທີສາມ ຕາບອດສະໜິດເລີຍ ພີ່ນ້ອງເອີຍເນາະ. ບໍ່ເຫັນຊ້ຳຮູບຮ່າງໜ້າຕາລູກສາວຕົວເອງວ່າຂີ້ຮ້າຍງາມ ພີ່ນ້ອງເອີຍເນາະ. ອ້າຍ ເປັນຫູເປັນຕາໃຫ້ແມ່ເນາະ ລູກຫຼານເດີ. ໂດຍ. ຈູງແມ່ເນາະ. ບໍ່ໄດ້ໄປຫາຂາຍຫຍັງບໍ່? ເຈົ້າບໍ່ໄດ້ມີແນວຂາຍບໍ່ລູກຫຼານ? ໂດຍ. ບໍ່ໄດ້ຫາໜໍ່ໄມ້ບໍ່? ບໍ່ມີບໍ່ໜໍ່ໄມ້? ມີ. ເຄີຍໄປຢູ່ບໍ່? ບໍ່. ເຈົ້າບໍ່ເຄີຍເນາະ? ໂດຍ. ມີຢູ່ໜໍ່ໄມ້ແຕ່ບໍ່ເຄີຍ ພີ່ນ້ອງເອີຍ. ເພິ່ນໃສ່ຊຸດງາມເດີມື້ນີ້ເນາະ ໃສ່ລູກໄມ້ ພີ່ນ້ອງເອີຍເນາະ ສີຂາວຊ້ຳ. ໝັ່ນຊັກເອົາເດີ. ໂດຍ. ຫຼາຍຢູ່ບໍ່ເສື້ອເຈົ້າ ມີຫຼາຍໂຕຢູ່ບໍ່? ໂດຍ. ຈັກໂຕ ຈັກໂຕ ສົ້ງເສື້ອ ຮະ ຈັກໂຕສົ້ງເສື້ອເຈົ້າ? ຄືນ້ອງຊາລາ ອັນລູກນ້ອງແຊໃຊ່ ພີ່ນ້ອງເອີຍເນາະ. ນ້ອງແບບໃຫຍ່ມານີ້ຊິແບບນີ້ໂລດເນາະ. ແຕ່ນ້ອງເພິ່ນກໍຂາວໆ ແບບດຽວກັນເລີຍ ເອີຍເນາະ. ເອົ້າ ມື້ນີ້ທາງບ່າວຈັນເຂົ້າມາຢ້ຽມມາຢາມ ພີ່ນ້ອງເອີຍເນາະ ພໍດີມີເງິນເນາະ ພີ່ນ້ອງເນາະ ຈາກສາວໃຈດີ ເພິ່ນກໍເປັນຄົນລາວເຮົານີ້ແຫຼະ ວ່າຊັ້ນຊະ ພີ່ນ້ອງເອີຍ. ເພິ່ນບໍ່ໄດ້ບອກເນາະວ່າຢູ່ແຂວງໃດ ເພິ່ນສົ່ງເງິນມາໃຫ້ນ້ອງຫຼ້ານ້ອຍເນາະ ນາງນ້ອຍເນາະ. ໂອ້ຍ ມີຄອມເມັນໜຶ່ງຢູ່ບອກວ່າ ບ່າວຈັນບໍ່ຄ່ອຍຈື່ຄົນ ວ່າຊັ້ນ ພີ່ນ້ອງເອີຍເນາະ ມັກລືມ ວ່າຊັ້ນ. ມັນຫຼາຍເດ້ ເຮົາໄປຜູ້ນັ້ນຜູ້ນີ້ ຊື່ມັນຄ້າຍກັນຫັ້ນນະ ກໍເລີຍສັບສົນໜ້ອຍໜຶ່ງເນາະ. ມື້ນີ້ກໍເລີຍ ບ່າວຈັນກ່ອນຊິຫວນຄືນກັບເມືອບ້ານມື້ນີ້ ກໍເລີຍຊິເອົາເງິນສ່ວນນັ້ນມາມອບໃຫ້ທາງອີ່ຫຼ້ານ້ອຍເພິ່ນກ່ອນເນາະ ພີ່ນ້ອງເນາະ. ກ່ອນຊິກັບ ວ່າຊັ້ນຊະ ວ່າຊິກັບແລ້ວກໍຊິຂຶ້ນມາໃໝ່ ທ່ຽວໄປທ່ຽວມານີ້ແຫຼະ ພີ່ນ້ອງເອີຍ ເພາະວ່າທາງແມ່ບໍ່ສະບາຍທາງນັ້ນກໍໄດ້ເນາະ ເຈັບອອດໆແອດໆຢູ່ ພາກັນ ພາເພິ່ນໄປຫາມົດຫາໝໍກ່ອນ ວ່າຊັ້ນຊະເນາະ. ເບິ່ງເດີ ເທົ່າໃດເນາະ ເງິນອີ່ຫຼ້ານ້ອຍເພິ່ນນີ້ ພີ່ນ້ອງ. ອ້າວ ເນາະ ເພິ່ນສົ່ງມາເປັນເງິນກີບ ພີ່ນ້ອງເອີຍເນາະ ໜຶ່ງ ສອງ ສາມ ເອົາ ໜຶ່ງ ສອງ ສາມ ເນາະ 300,000 ກີບ ພີ່ນ້ອງເອີຍເນາະ ເປັນນ້ຳໃຈຈາກສາວໃຈດີເນາະ ຫຼືວ່າເອື້ອຍໃຈດີ ພີ່ນ້ອງເອີຍເນາະ ທີ່ເພິ່ນຢູ່ ຈັກຢູ່ໃສເນາະ ແຕ່ວ່າເພິ່ນເປັນຄົນລາວເຮົາ ເພິ່ນຝາກມາໃຫ້ ພີ່ນ້ອງເອີຍ. ຊື່ເພິ່ນນັ້ນຊື່ນຸຍໆ ເນາະ ສາວນຸຍໆ ພີ່ນ້ອງເອີຍເດີເນາະ. ເອົາ ມື້ນີ້ທາງບ່າວຈັນເອົາເງິນໂຕທີ່ສາວນຸຍໆເພິ່ນເນາະ ເອື້ອຍນຸຍໆ ມາໃຫ້ນ້ອງນາງນ້ອຍເນາະ. ນັບເບິ່ງຢູ່ລູກຫຼານ ນັບເປັນບໍ່? ເປັນບໍ່? ລອງນັບເບິ່ງກ່ອນ ມັນຊິມີຈັກໃບທັງເບິດນີ້ ເບິ່ງຢູ່. ໜຶ່ງ ສາມ ສາມ ເອົາ ນັບເປັນໃບເດ້ ນັບເປັນໃບເບິ່ງຢູ່. ໜຶ່ງ ບໍ່ ນັບເທື່ອລະໃບ. ໜຶ່ງ ສອງ ສາມ ສີ່ ຫ້າ ຫົກ. ເນາະ ພາສາອັງກິດໄດ້ບໍ່? ຮຽນພາສາອັງກິດເຈົ້ານັບໄດ້ບໍ່? One two. ບໍ່ ບໍ່ໄດ້ເນາະ. ປ.1 ກະສ່ຳນີ້ກະໂອເຄແລ້ວ ນັບເລກນັບຫຍັງໄດ້ເນາະ. 7 ປີ ແຕ່ວ່ານ້ອງນິວເນາະ ນ້ອງນິວຫຼານຂອງບ່າວຈັນນີ້ 8 ປີ ແຕ່ວ່າໃຫຍ່ກວ່ານີ້ເດ້ພີ່ນ້ອງເອີຍ. ອັນນີ້ເພິ່ນ 7 ປີ ຍັງນ້ອຍໆໜຶ່ງເນາະ. ຕັ້ງໃຈຮຽນເດີລູກຫຼານເດີ. ໂດຍ. ອັນນີ້ເປັນຍອດເງິນທີ່ຊິເອີ້ນແມ່ປ້າເພິ່ນສົ່ງມາໃຫ້ເຈົ້າກໍໄດ້ເດີ. ໂດຍ. ເນາະ ນົບມືເອົາອີ່ຫຼະ. ຂອບໃຈບ່າວເດີ. ອັນດຽວຊິໃຫ້ຂອບໃຈທາງ ໂດຍ ແມ່ເພິ່ນພຸ້ນເດີເນາະ. ໂດຍ. ແມ່ນຸຍໆ ຊື່ເພິ່ນເດີ. ໂດຍ. ຂອບໃຈເພິ່ນແດ່. ຂອບໃຈເດີແມ່ເດີ. ໂດຍ ອວຍພອນໃຫ້ເພິ່ນນຳ ຢູ່ດີມີແຮງເດີ. ຢູ່ດີມີແຮງເດີ. ສຸຂະພາບແຂງແຮງ. ສຸຂະພາບແຂງແຮງ. ໝັ້ນຍືນ. ໝັ້ນຍືນ. ລ່ຳລວຍ ລ່ຳລວຍເດີ. ລ່ຳລວຍ ລ່ຳລວຍເດີ. ຊັ້ນລະວ່າເນາະ. ມື້ໜ້າມື້ໃນ ຖ້າມີຄົນໃດມາມອບຫຍັງໃຫ້ເຈົ້າ ໃຫ້ເຈົ້າອວຍພອນໃຫ້ເພິ່ນນຳເດີ. ໂດຍ. ຄືລາວບ່າວບອກເມື່ອກີ້ນີ້ເດີ. ໂດຍ. ອວຍພອນເພິ່ນມ່ວນໆເນາະ ພີ່ນ້ອງເນາະ. ນ້ອງເພິ່ນກໍເວົ້າເລີ່ມໄດ້ເດ້ ພີ່ນ້ອງເອີຍເນາະ ຢູ່ທີ່ເຮົາຖາມເພິ່ນເທົ່ານັ້ນບາດນີ້. ຕາກ້ອງເຮົາກໍເຊັດໄດ້ເຫື່ອວາບໆຢູ່ເນາະ. ຮ້ອນເນາະມື້ນີ້ເນາະ. ຢ່າຟ້າວໄປຕາກແດດເດີລູກຫຼານເດີເນາະ ຢູ່ຮົ່ມຢູ່ເງົາຖ້າເດີ. ກິນ ຄືກິນຢາບໍ່ສະບາຍກໍຈະກິນຫຼາຍເດີ ຂະໜົມເດີເນາະ. ໂດຍ. ມື້ໜ້າມື້ໃນລາວບ່າວຊິມາຢ້ຽມໃໝ່ອີກເນາະ. ໂດຍ. ຢາກກິນຫຍັງບໍ່? ຢູ່ບ້ານລາວບ່າວມີຫຼາຍຢ່າງເດ້ເນາະ. ຢາກກິນຫຍັງ? ມື້ໜ້າຊິຊື້. ກິນໝາກ ຮະ? ຢາກກິນໝາກກ້ຽງ. ຢາກກິນໝາກກ້ຽງ. ໂດຍ. ໂອ້ ບໍ່ຍາກ ບໍ່ຍາກເນາະ ດຽວຊິຊື້ມາຝາກໄດ້ມື້ໜ້າເດີ. ໂດຍ. ແຖວບ້ານເຈົ້າມັນບໍ່ມີເດ້ເນາະ ມັນຫາຊື້ກິນຍາກເດ້ແຖວນີ້ພີ່ນ້ອງ. ເພິ່ນບໍ່ຈັກຕະຫຼາດ ໄກຕະຫຼາດ ຢາກກິນໝາກກ້ຽງ. ຈື່ໄວ້ ຈື່ໄວ້ບາດນີ້ເນາະ. ເອົ້າ ຈັ່ງໃດກະມື້ໜ້າພໍ້ກັນອີກ. ມື້ນີ້ເມືອປະກ່ອນເນາະ. ໂດຍ. ສະບາຍດີ. ສະບາຍດີ. ໄປເນາະ. ມາ ຂໍລະເບີດຄືນນີ້ເດີ. ໂດຍ ໂດຍ ເປັນຄົນຮູ້ຜູ້ດີເດີລູກຫຼານເດີ. ໄປເນາະ ພຸ້ນແຫຼະ ເຂົ້າໄປນຳແມ່ເຈົ້າເດີ. ແມ່ເພິ່ນກໍບໍ່ມີຕຽງນັ່ງ ພີ່ນ້ອງເອີຍ ບໍ່ມີຕຽງນັ່ງ ນັ່ງຢູ່ຂີ້ດິນແບບນັ້ນເລີຍ. ໂອ້ຍເນາະ ເອົາ ຄ່ອຍເປັນຄ່ອຍໄປແຫຼະພີ່ນ້ອງເອີຍເນາະ. ເຮັດຈັ່ງໃດ ຍັງດີເທົ່າວ່າລາວນັ້ນມີລູກເຂີຍ ບໍ່ແມ່ນ ລູກໃພ້ກັບລູກຊາຍຢູ່ ວ່າຊັ້ນຊະເນາະ. ເມືອປະກ່ອນເດີແມ່. ໂດຍ ຂອບໃຈເດີລູກ. ມື້ໜ້າຊິມາດິນນຳໃໝ່. ໂດຍ. ນີ້ເດ້ ອັນພໍ່ເພິ່ນ ໂອ້ ເຂົ້າຫ້ອງນ້ຳພໍ່. ໂອ້ຍ ມັນກໍເຂົ້າຫ້ອງນ້ຳຍາກແລ້ວບາດນີ້ເນາະ. ອັນ ພີ່ໆ ພໍ່ອອກມາພີ້ ອອກມາພີ້. ໄປກ່ອນ ໄປກ່ອນ. ໂອ້ຍ ນີ້ພີ່ນ້ອງເອີຍ ໂອ້ຍ ລະວັງຫົວຕຳເດ້. ເຮັດເຮືອນຕັນທາງອັນຫ້ອງນ້ຳບາດນີ້ເນາະ ມັນກໍເລີຍເຂົ້າຍາກແຫຼະ ກົ້ມໄປຢູ່. ອັນໃຊ້ອັນນີ້ເອົາ ໄມ້ອັນນີ້ເນາະ ແລ້ວກໍກັບໄມ້ອັນ ໄມ້ຄັນເທົ້າອັນນີ້ຊື່ໆ. ເບື້ອງນີ້ນີ້ ອັນຢຽບ ອັນ ຂໍໂທດເດີພໍ່ເດີ ແບບນີ້ເລີຍເນາະພໍ່ເນາະ. ໂອ້ ອັນນີ້ເດ້ ເພິ່ນກໍມີຂາທຽມຢູ່ ພີ່ນ້ອງເອີຍ ສົບໃສ່ ອັນໂຄງການເພິ່ນຊ່ອຍບໍ່ພໍ່ ຄືພໍ່ຊື້ເອງອັນນີ້? ນ້ຳບາດ ເຂົາຊ່ອຍເພິ່ນແຕ່ເມືອງຫວຽດເດ້ລູກເອີຍ. ໂອ້ ຂາທຽມນີ້ ຈັກປີແລ້ວຢູ່ນຳເຈົ້າ ຂາທຽມນີ້ ຈັກປີແລ້ວ? ໄດ້ 10 ປີແລ້ວຂ້ອຍ. ໄດ້ຢູ່ຊະພີ່ນ້ອງເອີຍເນາະ. ເຫັນລາວຍ່າງ ຍ່າງໃຫ້ເຮົາເບິ່ງແດ່ ຍ່າງນັ້ນບໍ່ ໄດ້ຢູ່ບໍ່ ຍ່າງມາພີ້? ຍ່າງແຖວນີ້ໄດ້. ໂອ້ ຍ່າງຮອດທາງມັນຍ່າງບໍ່ໄດ້ ມັນເຈັບ. ເນາະ ມັນ ເຮົາຍ່າງຫຼາຍແລ້ວ ມັນຊິເຈັບໝ່ອງນີ້ເດ້ເນາະ ໝ່ອງອັນເຮົາສົບໃສ່ນີ້ເນາະ. ບັດເຂົາສົບຫັ້ນແຫຼະ. ອ້າຍ ບໍ່ເປັນຫຍັງພໍ່ເນາະ. ຊິນັ່ງຕາລ່າງກໍນັ່ງຕ່ຳຊ້ຳບາດນີ້ພີ່ນ້ອງເອີຍເນາະ. ມັນໂລດກົ້ມເຂົ້າອັນຫ້ອງນ້ຳນີ້ ໂອ້ຍ ເຮັດຜິດແລ້ວບາດນີ້ພີ່ນ້ອງເອີຍເນາະ. ຕ້ອງໂຄ້ງໄປພຸ້ນເນາະ. ບໍ່ໄປນະ ທາງໃນ ໄປທາງ ໂຄ້ງໄປພຸ້ນ. ຂອບໃຈ. ເອົາ ເມືອປະກ່ອນ ມື້ໜ້າຊິມາຢ້ຽມໃໝ່ເດີພໍ່ເດີ. ຈຸດົງກ່ອນ ວັນຊວນ ວັນຊວນເນາະ. ສ່ວນຫຼາຍເພິ່ນເວົ້າພາສາຊົນເຜົ່າພີ່ນ້ອງເອີຍ ທາງຄືພໍ່ເພິ່ນເວົ້າພາສາລາວບໍ່ເປັນເນາະ. ເອີຍ ເອົາເນາະ ຖ່າຍຮູບນຳເພິ່ນແດ່ເນາະ. ເບິ່ງແຍງອີນາງ ເບິ່ງອີນາງໃນເຮືອນຢູ່ ບໍ່ມີບ່ອນນັ່ງ ຢາກໄດ້ຜ້າປູນີ້. ເນາະ ຄ່ອຍເປັນຄ່ອຍໄປເນາະແມ່ເນາະ. ໂດຍ. ພີ່ນ້ອງເອີຍເນາະ. ເບິ່ງແຍງລູກເອີຍ. ໂດຍ ເອົາ ພີ່ນ້ອງເອີຍເນາະ ມື້ນີ້ກໍມາເບິ່ງມາຊົມຄອບຄົວຂອງນາງນ້ອຍເພິ່ນ ພີ່ນ້ອງເອີຍ ມື້ນີ້ເນາະ ກະເຫັນພາບແລ້ວກະ ໂອ້ ພີ່ນ້ອງເອີຍ ຜູ້ເປັນເມຍນັ່ງກັບບ່ອນເລີຍ ໄປໃສບໍ່ໄດ້ ເຮົາອາໄສຄວາມຊິນເຄີຍ ຈອງໄປຫັ້ນໄປນີ້ນະເນາະ. ສ່ວນພໍ່ນີ້ສັກ ເຮົາກໍເຫັນລາວຍ່າງຄັ້ງແລກ ພີ່ນ້ອງເອີຍ ທາງບ່າວຈັນກໍໄດ້ເນາະ ກົ້ມເຂົ້າຫ້ອງນ້ຳລາວເນາະ. ໂອ້ ພີ່ນ້ອງເອີຍ ສຸດໆເລີຍເນາະ ຄອບຄົວນີ້ ເຫັນແລ້ວກໍຫຼາຍຄູ່ຫຼາຍຄົນກໍເບິ່ງໃຫ້ບໍ່ໄດ້ວ່າຊັ້ນເນາະ. ເບິ່ງແລ້ວກໍສົງສານ ເຮັດໃຫ້ບໍ່ ຄຽດຫັ້ນແຫຼະວ່າຊັ້ນຊະ ພີ່ນ້ອງເອີຍ ເລີຍບໍ່ເບິ່ງ ຜູ້ລາງຄົນກໍກົດຜ່ານເນາະ ນະ. ເອົາ ກະຊ່ອຍເພິ່ນນຳກັນ ພີ່ນ້ອງເອີຍເນາະ ຄອຍເບິ່ງຄອຍຊົມ ການເບິ່ງການຊົມພວກເຮົານີ້ກະສ່ຳກັບຊ່ອຍເພິ່ນຄືກັນເດ້ເນາະ ຊິເຮັດໃຫ້ພວກເຮົາມີແຮງບັນດານໃຈເນາະ ມີຄ່ານ້ຳເມືອກນ້ຳມັນມາຫາລາວວ່າຊັ້ນຊະ ພີ່ນ້ອງເອີຍ. ຈັ່ງໃດກະຝາກພໍ່ແມ່ພີ່ນ້ອງຄືເກົ່າເນາະ ເຂດນີ້ ພີ່ນ້ອງເອີຍ ຖ້າຜູ້ໃດເນາະ ອີ່ຕົນສົງສານໃນຮູບແບບໃດເນາະ ຢາກໃຫ້ພວກເຮົາເຂົ້າມາຫາລາວແບບໃດ ກະຍິນດີເດີພີ່ນ້ອງເດີເນາະ. ບ່າວຈັນເຕັມທີ່ພີ່ນ້ອງເອີຍເນາະ ໄກກະຊິແລ່ນມາໃຫ້ເນາະ ຢາກຊ່ອຍລາວພີ່ນ້ອງເອີຍ. ເອົາ ຈັ່ງໃດມື້ນີ້ພໍ້ກັນໃໝ່ເດີພີ່ນ້ອງເດີເນາະ ຄລິບໜ້າ ຄລິບນີ້ລາກ່ອນ ພີ່ນ້ອງໝົດສູ່ຄູ່ສູ່ຄົນ. ຂໍຂອບອົກຂອບໃຈທາງເອື້ອຍນຸ່ຍເນາະ ເອື້ອຍນຸ່ຍນຸ່ຍ ພີ່ນ້ອງເອີຍ ຫຼືວ່າສາວນຸ່ຍນຸ່ຍເນາະ ເພິ່ນຝາກ ນ້ຳໃຈ ຫຼືວ່າຝາກຄ່າຂະໜົມໃຫ້ທາງນ້ອງນາງນ້ອຍເພິ່ນວ່າຊັ້ນຊະເນາະ. ເອົາ ຂໍໃຫ້ໂຊກໝານລ່ຳລວຍ ລ່ຳລວຍເນາະ ຄ້າຂາຍຫງາຍມືໃຫ້ປັງໆເນາະ. ມື້ນີ້ໄປແລ້ວພີ່ນ້ອງເອີຍ ສະບາຍດີເນາະ.